ຍານຂອງຍາແມ່ຕູ້ບຸນແພງ ຄຳຟອງ ໃຫ້ໄປສູ່ຄະຕິພົບໂລກສະຫວັນ ອັນເປັນບໍລົມມະສຸກ. ບັດນີ້ກໍໄດ້ເວລາແຫ່ງການປະກອບພິທີທາງສາສະໜາແລ້ວ. ຂ້ານ້ອຍກໍຂໍຮຽນເຊີນທຸກທ່ານ ຕຽມຄວາມພ້ອມນ້ອມຈິດອັນເປັນກຸສົນເຂົ້າສູ່ການໄຫວ້ພະ ແລະ ຮັບສິນພ້ອມກັນນະ. ອານຸມນາງຕຸ້ຍກໍຂໍນິມົນກັນ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ປັນຈະ ສີລານິ ຍາຈາມະ. ທຸຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັດຖະນະທາຍະ. ເຮົາເອົາສິນແປດແລ້ວ ບໍ່ຕ້ອງເອົາສິນຫ້າອັນນີ້ນະ. ສີລານິ ຍາຈາມະ. ເພິ່ນນະໂມຕັດສະກໍນົບຊື່ໆ ແຕ່ບັດນັ້ນເພິ່ນເວົ້າສິນແລ້ວກໍເອົາມືລົງ. ໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ຮັບສິນແມ່ເດີ ລືມໄປ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ບໍ່ຕ້ອງເວົ້າ. ເບິ່ງແມ່ຂາວຫັ້ນ ແມ່ຂາວເຮັດຫຍັງເຮັດນຳ ເບິ່ງແມ່ ເບິ່ງແມ່ໃໝ່ເຮັດຫຍັງລະເຮັດນຳ ແມ່ຂາວຫັ້ນນະ. ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. Just look at her. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸຣາ ເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸຣາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ມານິ ປັນຈະສິກຂາປະທານິ ສີເລນະສຸກະຕິງຍັນຕິ ສີເລນະໂພຄະສຳປະທາ ສີເລນະນິບພຸຕິ ງ ຍັນຕິ ຕັດສະມາ ສີລັງ ວິໂສທະເຍ. ສາທຸ ສາທຸ. ໂອປາສິຕວາ ນິລຸດສັນຕິ ເອສັງ ອຸປະສະໂມ ສຸໂຂ ອະນິດຈາ ວັດຕະ ສັງຂາຣາ ອຸປາທະວາຍະທຳມິໂນ ອຸປາສິຕວາ ນິລຸດສັນຕິ ເຕສັງ ອຸປະສະໂມ ສຸໂຂ ອະນິດຈາ ວັດຕະ ສັງຂາຣາ ອຸປາທະວາຍະທຳມິໂນ ຄືບໍ່ນົບ ຄືບໍ່ນົບ ນົບແມ່ ເພິ່ນຈັບໄຟຢູ່ ບໍ່ໄດ້ນົບ. ສັດຕາມະຣັນຕິຈາ ມາລິງສຸຈາມະລິງສາເລ ເພິ່ນຈັບໄຟ. ຕະເທວະຫັງມະລິງສາມິ ນາທິເມ ເອຕະສັງສະເຍ ປັນຍາຕາສະຫວ່າງ. ລຳດັບຕໍ່ຈາກນີ້ໄປ ເພື່ອໃຫ້ໄດ້ອານິສົງຈາກການຟັງເທດສະໜາ, ຂໍເຊີນທຸກທ່ານຢູ່ໃນອິລິຍາບົດອັນຜ່ອນຄາຍ, ສຳລວມກາຍ, ວາຈາ ແລະ ໃຈ ໃຫ້ເຖິງພ້ອມດ້ວຍຄວາມສະຫງົບ ເພື່ອສະແດງຄວາມເຄົາລົບ ແລະ ບູຊາທຳ. ສາທຸ. ມັດເສ ກັນລະຍານັງ ປະລິໂຍສານະກັນລະຍານັງ ສັດທັງ ສັບພະຍັນຊະນັງ ເກວະລະປະລິປຸນນັງ ປະລິສຸດທັງ ບຣະມະຈາລິຍັງ ປະກາເສຖະ ໂນ ໂອກາສະ ອາຣາທະນັງ ກະໂຣມະ. ຍາດ ຄອບຄົວແສງສະເທືອນ, ຄອບຄົວຄຳມ່ວນ, ຄອບຄົວຄຸນແກ້ວມະນີວົງ, ຄອບຄົວພິມປັນ, ຄອບຄົວອະໄພຍະວົງ ໄດ້ມາຮ່ວມກັນທຳຊາປະນະກິດສົບຂອງຜູ້ເປັນແມ່ ໄດ້ແກ່ແມ່ຕູ້ ນາແມ່ຕູ້ບຸນແພງ ຄຳຟອງ ຊຶ່ງເປັນແມ່ທີ່ຮັກທີ່ແພງ ເປັນແມ່ທີ່ເຄົາລົບນັບຖື ເໝືອນດັ່ງເທບພະເຈົ້າ ກໍໄດ້ມາສູນເສຍໄປ ດ້ວຍຄວາມພັດພາກຈາກກັນໄປ ໄປໂດຍບໍ່ມີວັນກັບ ເພິ່ນວ່າໄປບໍ່ກັບ ຫຼັບບໍ່ຕື່ນ ຟື້ນບໍ່ມີ ໜີບໍ່ພົ້ນ ກໍຄືຄວາມຕາຍ. ມື້ນີ້ພວກເຮົາໄດ້ມາສະແດງອອກເຖິງຄວາມຫ່ວງໃຍ ເຖິງຄວາມເອື້ອເຟື້ອເຜື່ອແຜ່ ເຖິງຄວາມມີເມດຕາຈິດ ໃນຖານະທີ່ເປັນມະນຸດດ້ວຍກັນ ເຖິງຊິເປັນຜູ້ເຖົ້າຜູ້ໜຸ່ມ ຄົນແກ່ຊະລາການແນວໃດກໍດີ ກໍລ້ວນແຕ່ເປັນມະນຸດອັນບໍລິສຸດຜຸດຜ່ອງ ໄດ້ເປັນຜູ້ນັບຖືພະພຸດທະສາສະໜາ ໄດ້ເຄົາລົບຢຳເກງຜູ້ເຖົ້າຜູ້ແກ່ ໄດ້ມາຮ່ວມກັນບຳເພັນບຸນບຳເພັນກຸສົນຢູ່ນີ້. ແມ່ຕູ້ບຸນແພງ ຖືວ່າເປັນແມ່ຂອງວັດກໍໄດ້ ເປັນແມ່ຂອງຍາດຂອງໂຍມກໍໄດ້. ນັບແຕ່ອາດຕະມາໄດ້ຕັ້ງວັດຂຶ້ນມາ ວັດລາວພຸດທາລາມ ກໍມີແມ່ຕູ້ເປັນຜູ້ປະຈຳ ໃຫ້ເພນໃຫ້ຈັງຫັນ ທຸກສິ່ງທຸກຢ່າງ ລ້ວນແລ້ວແຕ່ແມ່ຕູ້. ອາດຕະມາຖືກັນຄືກັນກັບແມ່ ໄປໃສກໍບໍ່ໄດ້ຖິ້ມໄດ້ປະໄດ້ລະ. ເຫດສະນັ້ນ ແມ່ຕູ້ຖືວ່າເປັນບຸບພະກາລີ ບຸບພະກາລີ ຜູ້ເປັນອຸປະກາລະຄຸນແກ່ທຸກຄົນ ບໍ່ວ່າແຕ່ລູກແຕ່ຫຼານ ແຕ່ຍາດຕິພີ່ນ້ອງ ຄືໃຫ້ຄວາມສຸກຄວາມຈະເລີນເບິດທຸກຄົນ. ແຕ່ແມ່ຕູ້ເກີດຂຶ້ນມາຕັ້ງແຕ່ເດືອນ 4 ວັນທີ 11 1935 ເສຍຊີວິດລົງໃນວັນທີ 14 ໂອ້ຍ ເດືອນ 4 ວັນທີ 11 2025 ລວມອາຍຸໄດ້ 90 ປີກັບ 11 ວັນ. ກໍນັບວ່າເປັນຜູ້ມີອາຍຸໄຂຫຼາຍເຕີບຢູ່ ຍັງອີກ 10 ປີກໍເຖິງ 100. ດັ່ງທີ່ອາດຕະມາໄດ້ຍົກຂຶ້ນໃນເບື້ອງຕົ້ນນັ້ນວ່າ ສັບເພ ສັງຂາຣາ ອະນິດຈາ ສັງຂານທັງຫຼາຍທັງປວງບໍ່ທ່ຽງ. ສັງຂານທັງຫຼາຍຄືພວກເຮົານີ້ ນັ່ງຢູ່ແມ່ນສັງຂານເບິດ ໂຕໂກດຈີເກຢູ່ນີ້ ພະເນນ ເທິງແມ່ອອກ ເທິງແມ່ຂາວ ນີ້ແຫຼະສັງຂານ ມັນບໍ່ທ່ຽງ. ອັນນີ້ສັບເພ ສັງຂານທີ່ເປັນທຸກ ສັບເພ ສັງຂາລາ ທຸກຂາ ສັງຂານນີ້ເປັນທຸກ. ສັບເພ ທຳມາ ອະນັດຕາ ທຳທັງຫຼາຍທັງປວງບໍ່ເປັນຕົວເປັນຕົນຂອງເຮົາ ແມ້ແຕ່ຊື່ເຮົາເກີດຂຶ້ນມາ ພໍ່ແມ່ກໍໄດ້ໃສ່ຊື່ໃຫ້ ເພິ່ນວ່າຈັ່ງໃດກໍວ່າ ໄປເອີ້ນຊື່ອື່ນກໍບໍ່ເໝາະບໍ່ຄັນ ມີແຕ່ສົມມຸດເທົ່ານັ້ນ. ຊີວິດນີ້ເກີດຂຶ້ນເປັນກະຕັນຍູ ເມື່ອເພິ່ນລ້ຽງມາແລ້ວ ໃຫ້ລ້ຽງເພິ່ນຕອບ. ດັ່ງອາດຕະມາໄດ້ເທດສະໜາ ຫຼື ສັ່ງສອນໃຫ້ລູກໃຫ້ຫຼານຟັງວ່າ ຄຸນສົມບັດຂອງພໍ່ຂອງແມ່ມີຢູ່ຫ້າປະການ ຂໍໃຫ້ພາກັນຈື່ໄວ້. ໜຶ່ງ ພໍ່ແມ່ນັ້ນສອນລູກບໍ່ໃຫ້ກະທຳຄວາມຊົ່ວ. ສອງ ສອນລູກໃຫ້ກະທຳຄວາມດີ. ສາມ ໃຫ້ການສຶກສາຮ່ຳຮຽນ. ສີ່ ຫາຄູ່ຄອງໃຫ້. ຫ້າ ມາມອບຊັບມໍລະດົກໃຫ້ເທົ່າທີ່ມີ. ສາທຸ. ອັນນີ້ຄຸນສົມບັດຂອງພໍ່ຂອງແມ່ໃນທາງພະພຸດທະສາສະໜາ. ແຕ່ຄຸນສົມບັດຂອງລູກທີ່ມີຕໍ່ພໍ່ຕໍ່ແມ່ ກໍມີຢູ່ຫ້າປະການ ຄື ໜຶ່ງ ເພິ່ນລ້ຽງມາແລ້ວໃຫ້ລ້ຽງເພິ່ນຕອບ. ສອງ ດຳລົງວົງຕະກຸນຂອງເພິ່ນ. ສາມ ຊ່ວຍກິດຈະການງານຂອງເພິ່ນ. ສີ່ ມາປະພຶດຕົນໃຫ້ໄດ້ຮັບຊັບມໍລະດົກ. ຫ້າ ມາເມື່ອເພິ່ນລາຈາກໂລກນີ້ໄປ ຄືນຳຄອບຄົວລູກຫຼານໄດ້ທຳບຸນໃຫ້ທານ ບໍ່ຕ້ອງປ່ອຍປະລະເລີຍ ເພາະຖືວ່າພໍ່ແມ່ນັ້ນເປັນກັບພະພົມ ລ້ຽງດູອຸປະຖຳເຮົາໃກ້ໃຫຍ່ກາຍໜາບາຍມາ. ແມ້ແຕ່ເລືອດເນື້ອເຊື້ອໄຂຢູ່ໃນຮ່າງກາຍຂອງເຮົາ ກໍລ້ວນໄດ້ແຕ່ນຳພໍ່ນຳແມ່ເທົ່ານັ້ນ. ເຫດສະນັ້ນພໍ່ແມ່ນີ້ຖືວ່າເປັນພະພົມ. ເປັນຫຍັງຈຶ່ງວ່າພະພົມ? ເພາະເພິ່ນມີພົມມະວິຫາລະທຳສີ່ປະການ. ໜຶ່ງ ເມດຕາ, ສອງ ກະລຸນາ, ສາມ ມຸທິຕາ, ສີ່ ອຸເບກຂາ. ເມດຕາປາດຖະໜາໃຫ້ລູກມີຄວາມສຸກ ຄວາມຈະເລີນ. ກະລຸນາຊ່ວຍເຫຼືອລູກໃຫ້ພົ້ນທຸກ. ມຸທິຕາຄອຍຍິນດີ ເມື່ອລູກໃຫຍ່ຂຶ້ນມາ ບໍ່ຈັກຕູບ ບໍ່ຈັກຕົມ ບໍ່ຈັກໃຫ້ການສຶກສາຮ່ຳຮຽນ ໂອ້ຍ ແພງ ຄືຢາດນ້ຳຕາ ຄືໜ່ວຍຕາ ອັນໃດຊິໄປຄືລູກ ເທິງລູກຍິງລູກຊາຍ. ອັນນີ້ມຸທິຕາ ເພິ່ນຄອຍຍິນດີ ແມ່ນວ່າໃຫຍ່ກາຍໜ້າບານຂຶ້ນມາ ໄດ້ເຮັດລາເຮັດການ ມີຄວາມຮູ້ວິຊາຄວາມຮູ້ ເພິ່ນກໍແຮ່ງດີອົກດີໃຈ. ບັດນີ້ອຸເບກຂາ ອຸເບກຂາຄືວ່າປ່ອຍວາງ ໃນເມື່ອຫາກວ່າລູກບໍ່ຟັງຂ້ອຍ ຂ້ອຍຄວາມເວົ້າຈັ່ງໃດກໍບໍ່ຮູ້ບໍ່ອຶ້ງວ່າ ເອົາໄປແຕ່ຮູ້ຕົວເອງ ເພິ່ນກໍປ່ອຍວາງຊະກ່ອນ. ເມື່ອໃດມັນຄິດໄດ້ ພໍຊິສອນໄດ້ບອກໄດ້ ເພິ່ນກໍເອີ້ນເຂົ້າມາສອນ ເພິ່ນບໍ່ຢາກໃນບາດ. ເຫດສະນັ້ນ ພໍ່ແມ່ຈຶ່ງຖືວ່າພະພົມ ເພາະມີພົມມະວິຫາລະທຳສີ່ປະການ ໃຫ້ລູກໃຫ້ຫຼານໄດ້ຈື່ໄວ້. ບັດນີ້ໃນອະພິນນະຫະປັດຈະເວກຂະນະ ມີຢູ່ຫ້າປະການ. ໜຶ່ງ ເຮົາຊິໜີຈາກຄວາມແກ່ໄປບໍ່ໄດ້. ສອງ ເຮົາຊິໜີຈາກຄວາມເຈັບໄຂ້ໄປບໍ່ໄດ້. ສາມ ເຮົາຊິໜີຈາກຄວາມຕາຍໄປບໍ່ໄດ້. ສີ່ ເຮົາຊິໜີຈາກກົດຂອງກຳໄປບໍ່ໄດ້. ຫ້າມາ ເຮົາຊິໜີຈາກການພັດພາກຈາກກັນໄປບໍ່ໄດ້. ໃນຫາກໄປ 70 ປີ 80 ປີ ອັນໃດມັນກໍງອກຂຶ້ນ ຜົມດຳງາມບໍ່ງາມ ຫວີແລ້ວຫວີອີກ ມັນກໍຂາວຂຶ້ນ ຂາວຂຶ້ນ ຕາກໍເຫັນຮຸ່ງ ແຕ່ກ່ອນບໍ່ໄດ້ໃສ່ແວ່ນຕາ ບັດນີ້ກໍຄ່ອຍເສົ້າລົງ ເສົ້າລົງ. ນີ້ແຫຼະສັງຂາລະທຳ ຄືຜົມນີ້ແຫຼະ ຜູ້ເຖົ້າຜູ້ແກ່ເພິ່ນບໍ່ຢາກໃຫ້ມັນຂາວ ເພິ່ນກໍຍ້ອມ ເຖິງເຈັດມື້ມັນກໍຂາວຂຶ້ນມາ ຖ້າມັນຮ້າຍມັນກໍຮ້າຍ ຄັນດີ ໃຜເວົ້າຫຍັງ ຄົນໜຶ່ງນັ່ງແຄ ສອງຄົນພາໄປ ຄົນໜຶ່ງຄືຫົວໃຈ ໃຜຕອບໜ້ອຍໜຶ່ງ ຜິດໄປແລ້ວ ຄຽດໃຫ້ໝູ່ນີ້ 3 ປີ ໝູ່ຈັກກຸ່ມ ໝູ່ຈັກບ້ານ ນ້ຳຕາໄຫຼຢູ່ ຈົນເຂົາຕາຍຈາກ ຍັງບໍ່ລືມຢູ່. ນີ້ລະ ເພິ່ນໃຫ້ຮູ້ຈັກກົງ ຮູ້ຈັກວ່າງ. ສອງຄົນພາໄປຄືຫຍັງ? ບຸນກັບບາບ. ບຸນຄືຄວາມດີ ສ້າງບຸນສ້າງກຸສົນທີ່ພວກເຮົາໄດ້ບຳເພັນກຸສົນມາ ໂດຍການໃຫ້ທານກໍດີ ໂດຍການຮັກສາສິນກໍດີ ໂດຍການເມດຕາພາວະນາກໍດີ ໂດຍການຊ່ວຍເຫຼືອເອື້ອເຟື້ອ ໃນຄອບຄົວເຮືອນຊານ ໃນພີ່ໃນນ້ອງ ໃຫ້ຮັກໃຫ້ແພງກັນ ອັນນີ້ລະເປັນບຸນເປັນກຸສົນ. ຄັນເປັນບຸນເປັນກຸສົນແລ້ວ ຕາຍໄປ ໄປໃສ? ໄປສູ່ສຸຄະຕິ. ສຸຄະຕິ ຄືກັນກັບເພິ່ນສູດມານີ້ລະ ຈາຕຸ ຕາວະຕິງສາ ຍາມາ ທຸສິຕາ ນິມມານະລະຕີ ປະລິນິບມິຕະວະສາວະດີ ຈົນຮອດອະກະນິດຖາພົມ ເປັນບ່ອນຢູ່ຂອງຜູ້ທີ່ສ້າງບຸນສ້າງກຸສົນຢູ່ໃນໂລກອັນນີ້. ຕາຍໄປແລ້ວໄປສູ່ສຸຄະຕິ ສວງສະຫວັນ. ບັດຜູ້ບໍ່ໄດ້ສ້າງບຸນສ້າງກຸສົນ ມີແຕ່ຄວາມປະໝາດ ມີແຕ່ຄວາມມ່ວນຄວາມຊື່ນໃນໂລກອັນນີ້ ຕາຍໄປແລ້ວໄປໃສ? ໄປສູ່ທຸກຄະຕິ ທຸກຄະຕິຄືນະລົກ ເປດ ອະສຸລະກາຍ ສັດເດຍລະສານ. ນີ້ແຫຼະຫົນທາງດີກັບຫົນທາງບໍ່ດີ ສຸກກັບທຸກ. ຜູ້ໃດບໍ່ດີບໍ່ງາມ ລັກເຈົ້າ ລັກເອົາສິ່ງເອົາຂອງເຂົາ ຜິດຕ້ອງຂ້ອງຖຽງກັນ ບໍ່ຢູ່ໃນສິນໃນທຳ ເຂົາກໍຈັບໄປໄວ້ໃນຕະຫຼາດ ບາງຄົນ 3 ປີ 4 ປີຈັ່ງອອກມາ. ນີ້ແຫຼະ ການທຳບາບເຫັນ ການທຳບຸນກໍເຫັນ. ເຫດສະນັ້ນ ເຮົາຊິໄປທຳບາບ ເຮົາຊິໄປທຳບຸນ ກໍຂໍໃຫ້ພາກັນພິຈາລະນາເອົາ. ຈົ່ງຫັນໜ້າເຂົ້າຫາສິນລະທຳ ຫັນໜ້າເຂົ້າຫາສິ່ງທີ່ດີທີ່ງາມ ອັນທີ່ເປັນປະໂຫຍດໃຫ້ແກ່ຕົນເອງ. ດັ່ງນັ້ນ ໃນການເທດສະໜາເລັກໆນ້ອຍໆໃນມື້ນີ້ ຄັນເວົ້າຫຼາຍມັນຊິເບິດເວລາເຂົາ. ອາດຕະມາພ້ອມດ້ວຍຄະນະສົງທັງໝົດທີ່ມາສົ່ງສະການພະຍາແມ່ຕູ້ນີ້ ດ້ວຍບຸນກຸສົນທີ່ລູກທີ່ຫຼານ ທີ່ຍາດທີ່ໂຍມໄດ້ບຳເພັນມາຕັ້ງແຕ່ຕົ້ນ ຈົນຮອດວາລະສຸດທ້າຍນີ້ ບຸນກຸສົນທັງຫຼາຍທັງປວງນັ້ນ ຂໍຈົ່ງເປັນສະເພົາແກ້ວສະເພົາທອງ ຮອງຮັບເອົາສ່ວນບຸນສ່ວນກຸສົນນີ້ ຈົ່ງເຢຍຢາດໄປຍັງດວງວິນຍານຂອງຍາແມ່ຕູ້ບຸນແພງ ຄຳຟອງ ທີ່ລາຈາກໂລກນີ້ໄປແລ້ວ ກໍຂໍໃຫ້ເພິ່ນໄດ້ປະສົບແຕ່ຄວາມສຸກຄວາມຈະເລີນ ໄປສູ່ສຸຄະຕິພົບສວງສະຫວັນດ້ວຍເຖີດ. ສາທຸ ສາທຸ ຂໍໃຫ້ ສາທຸຊົນຍາດໂຍມລູກຫຼານ ທັງພະເຈົ້າພະສົງ ຄູບາອາຈານ ສາມະເນນ ຍາດໂຍມ ທີ່ມາຮ່ວມບຸນຮ່ວມກຸສົນນີ້ ຈົ່ງໄດ້ປະສົບແຕ່ຄວາມສຸກຄວາມຈະເລີນ. ປາດຖະໜາສິ່ງໜຶ່ງປະການໃດ ໃນທາງທີ່ຊອບປະກອບດ້ວຍທຳ ກໍຂໍໃຫ້ຄວາມປາດຖະໜາທັງຫຼາຍທັງປວງນັ້ນ ຈົ່ງສຳເລັດດັ່ງຄວາມມຸ່ງມາດປາດຖະໜາ. ທ້າຍທີ່ສຸດກໍຂໍໃຫ້ໄດ້ມັກສີ່ຜົນສີ່ ນິບພານໜຶ່ງ ເບິດທຸກຜູ້ທຸກຄົນເທີ້ນ. ສາທຸ ສາທຸ ສາທຸ. ລຳດັບຕໍ່ຈາກນີ້ໄປ ເພື່ອນຳພາທ່ານຜູ້ມີກຽດເຂົ້າສູ່ພິທີວາງຜ້າບັງສະກຸນຈີວອນຕໍ່ໜ້າສົບ, ຂ້ານ້ອຍຂໍຮຽນເຊີນທ່ານ ຖາວອນ ວົງພະມະນີ ຮັບເປັນກຽດດຳເນີນລາຍການຕໍ່ໄປ. ຂໍຂອບໃຈນຳທ່ານສຸນທະລາ ພິອອນ ທ່ານຫົງຈິດທີ່ເຄົາລົບຮັກແພງ ທີ່ຜ່ານໄປນັ້ນກໍເປັນການສະແດງພະທຳເທດສະໜາຈາກຍາທ່ານ ເຈົ້າອີໄປວາງມາ ຫຼືເຈົ້າຈັບໃຫ້ຊື່ໆກໍບໍ່ປົດ ບໍ່ຕ້ອງປົດກໍໄດ້. ບໍ່ແມ່ນ ຕອນໄປວາງ ອອກຕົນຍາດໂຍມ ແລະ ບັນດາທ່ານຜູ້ມີກຽດ ໃນໂອກາດຕໍ່ໄປນີ້ ຂ້ານ້ອຍຈະຂໍນຳພາທ່ານຜູ້ມີກຽດທັງໝົດໄປສູ່ລາຍການ ໄປໃຫ້ຍາທ່ານ. ປົດເກີບສັນຕິ. ຕໍ່ໄປຈະຂໍອາດານິມົນພະອາຈານສົມສະໜິດ ແລະ ພະອາຈານດາວສະຫວ່າງເນາະ ມາພິຈາລະນາຜ້າເຫຼືອງ. Uppādavayadhammino uppajjitvā nirujjhanti, tesaṃ vūpasamo sukho. ເຈົ້າຈາກສອງວັດກໍຄື ວັດລາວບຸບພາລາມ ໂດຍຍາທ່ານບຸບຜາ ໄຊຍະວົງ ແລະ ວັດລາວພຸດທາລາມ ໂດຍຍາທ່ານບຸນອ້ວນ ບຸນຍະລິດ ພ້ອມດ້ວຍແມ່ຂາວ.